ໜັບສະໜູນຂ່າວໂດຍ ເປັບຊີ. ປະເທດເຮົາມີລົດໄຟຟ້າ 14,466 ຄັນ, ມີຜູ້ປະກອບການສ້າງສະຖານີສາກລົດໄຟຟ້າ 36 ບໍລິສັດ. ປັດຈຸບັນມີສະຖານີສາກລົດໄຟຟ້າເພີ່ມຂຶ້ນເຖິງ 126 ຈຸດ, ກວມເອົາ 14 ແຂວງ, ນະຄອນຫຼວງມີ 65 ຈຸດ ແລະ ຄາດວ່າຮອດປີ 2030 ທົ່ວປະເທດຈະມີສະຖານີສາກລົດໄຟຟ້າເພີ່ມຂຶ້ນຫຼາຍກວ່າ 150 ຈຸດ. ທ່ານ ຈັນທະລາ ພິມມະຈັກ ຫົວໜ້າກົມຂົນສົ່ງ ກະຊວງໂຍທາທິການ ແລະ ຂົນສົ່ງ ໄດ້ຂຶ້ນສະເໜີກ່ຽວກັບການນຳເຂົ້າຍານພາຫະນະ ແລະ ການນຳໃຊ້ລົດໄຟຟ້າໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ການຄຸ້ມຄອງຂົນສົ່ງທາງບົກ ແລະ ການຄຸ້ມຄອງລາຄາບໍລິການທ່າບົກ ຕໍ່ກອງປະຊຸມວຽກງານໂຍທາທິການ ແລະ ຂົນສົ່ງທົ່ວປະເທດ ທີ່ຈັດຂຶ້ນໃນວັນທີ 5 ພຶດສະພາ 2026 ພາຍໃຕ້ການເປັນປະທານຂອງທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ. ທ່ານ ຈັນທະລາ ພິມມະຈັກ ກ່າວວ່າ ສະຖິຕິແຕ່ປີ 2000 ຫາ 2025 ມີຍານພາຫະນະຂຶ້ນທະບຽນທັງໝົດ 2,989,477 ຄັນໃນທົ່ວປະເທດ. ການຄຸ້ມຄອງ ແລະ ການນຳໃຊ້ລົດໄຟຟ້າ ຫຼື ອີວີ ອີງຕາມມະຕິວ່າດ້ວຍການຮັບຮອງ ແລະ ປະກາດໃຊ້ນະໂຍບາຍການນຳໃຊ້ລົດໄຟຟ້າ ຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ສະບັບເລກທີ 08/ລບ ລົງວັນທີ 4 ເດືອນ 10 2021, ຂໍ້ຕົກລົງວ່າດ້ວຍມາດຕະຖານເຕັກນິກຂອງປ້າຍທະບຽນຍານພາຫະນະທາງບົກ ສະບັບເລກທີ 37899/ຍທຂ ລົງວັນທີ 25 ທັນວາ 2025. ກະຊວງປ້ອງກັນຄວາມສະຫງົບໄດ້ຈັດຕັ້ງປະຕິບັດອອກສະຕິກເກີອີວີຕິດໃສ່ປ້າຍທະບຽນ ເພື່ອປະຕິບັດຕາມມະຕິ 08/ລບ ລົງວັນທີ 4 ເດືອນ 10 2021. ສັງລວມຈາກການລົງທະບຽນສະສົມປີ 2020 ຫາ 2025 ມີລົດໄຟຟ້າທັງໝົດ 14,466 ຄັນ. ໃນນີ້ເປັນລົດສອງລໍ້ຫາສາມລໍ້ 305 ຄັນ, ລົດເບົາປະເພດເກັງ, ກະບະ, ຈິບ, ຕູ້ 14,115 ຄັນ ແລະ ລົດບັນທຸກໂດຍສານໜັກ 36 ຄັນ. ມີຜູ້ປະກອບການສ້າງສະຖານີສາກລົດໄຟຟ້າ 36 ບໍລິສັດ. ປັດຈຸບັນມີສະຖານີສາກລົດໄຟຟ້າເພີ່ມຂຶ້ນເຖິງ 126 ຈຸດ, ກວມເອົາ 14 ແຂວງ, ນະຄອນຫຼວງມີ 65 ຈຸດ ແລະ ຄາດວ່າຮອດປີ 2030 ທົ່ວປະເທດຈະມີສະຖານີສາກລົດໄຟຟ້າເພີ່ມຂຶ້ນຫຼາຍກວ່າ 150 ຈຸດ. ການກຳນົດປ້າຍທະບຽນລົດໄຟຟ້າ ແມ່ນນຳໃຊ້ແບບຕິດສະຕິກເກີ ມີຕົວໜັງສືອີວີໃສ່ດ້ານເທິງຂອບປ້າຍເບື້ອງຊ້າຍ. ຕາມແຕ່ລະປະເພດລົດ, ລົດທີ່ໄດ້ຂຶ້ນທະບຽນທີ່ເປັນອີວີແລ້ວ ແຕ່ກໍບໍ່ສາມາດຕິດໄດ້ທົ່ວທຸກປະເພດຄັນໄດ້. ທ່ານກ່າວວ່າ ສິ່ງທ້າທາຍໃນການຄຸ້ມຄອງ ແລະ ນຳໃຊ້ລົດໄຟຟ້າ ຫຼື ອີວີ ສະຖານີສາກລົດໄຟຟ້າຍັງບໍ່ພຽງພໍກັບຄວາມຕ້ອງການຂອງຜູ້ຊົມໃຊ້. ສ່ວນຫຼາຍມີແຕ່ປະເພດລົດເບົາ, ສ່ວນລົດຈັກຍັງມີໜ້ອຍຫຼາຍ. ຜູ້ຂັບຂີ່ຕ້ອງໄດ້ສາກຢູ່ເຮືອນຂອງຕົນ. ລົດໄຟຟ້າຍັງມີລາຄາສູງເມື່ອທຽບໃສ່ລົດທີ່ໃຊ້ນ້ຳມັນເຊື້ອໄຟ. ບ່ອນສ້ອມແປງ ຫຼື ບຳລຸງຮັກສາລົດໄຟຟ້າທຸກປະເພດຍັງມີຈຳກັດຫຼາຍ. ບໍ່ສາມາດສ້ອມແປງລົດໄຟຟ້າໄດ້ທົ່ວປະເທດ, ລວມທັງການບໍລິການຫຼັງການຂາຍຍັງບໍ່ຮັບປະກັນເທົ່າທີ່ຄວນ. ລົດໄຟຟ້າຍັງບໍ່ສາມາດມາຂຶ້ນທະບຽນລົດ ແລະ ປ້າຍລົດທີ່ສະແດງວ່າເປັນລົດໄຟຟ້າ ເປັນເອກະພາບກັນທົ່ວປະເທດໄດ້ເທື່ອ, ລວມທັງລົດສອງຫາສາມລໍ້ ຍິ່ງເປັນບັນຫາໃຫຍ່ຫຼາຍ ທີ່ບໍ່ສາມາດສັງລວມຈຳນວນມາຂຶ້ນທະບຽນ ແລະ ໃສ່ປ້າຍໄດ້. ແບັດເຕີຣີລົດໄຟຟ້າຍັງເປັນທີ່ໜ້າກັງວົນຂອງຜູ້ຊົມໃຊ້, ເປັນຕົ້ນ ເວລາຝົນຕົກໜັກນ້ຳຖ້ວມທາງ, ໄຟຟ້າຢູ່ເຮືອນບໍ່ພຽງພໍສາກລົດ, ແບັດເຕີຣີເພ ຫຼື ເສື່ອມໄວ ແລະ ຍັງມີຂ່າວລົດໄຟຟ້າໄໝ້ ແລະ ສິ່ງກັງວົນອື່ນໆ ເຮັດໃຫ້ປະຊາຊົນຍັງບໍ່ໝັ້ນໃຈທີ່ຈະຊື້ລົດໄຟຟ້າມານຳໃຊ້ໃນຄົວເຮືອນເທົ່າທີ່ຄວນ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.